ຄົນທີ່ເໝາະກັບການລົງທຶນ ແລະ ການເທຣດນີ້ ຈະຕ້ອງເປັນຄົນແບບໃດ? ດຽວມາເຊັກເບິ່ງນຳກັນ. ຄື ໜຶ່ງເລີຍ ຄົນທີ່ເໝາະໃນການລົງທຶນ ແລະ ການເທຣດ ກໍຄືເປັນຄົນທີ່ມັກໃນການຮຽນຮູ້, ເພາະວ່າການເທຣດບໍ່ແມ່ນການພະນັນ, ຕ້ອງໄດ້ຮຽນຮູ້ ແລະ ຝຶກຝົນຢູ່ຕະຫຼອດ. ສະນັ້ນເນາະ ໃຜທີ່ຢາກຈະລົງທຶນ ຫຼື ຢາກຈະເຂົ້າມາໃນວົງການເທຣດ ຕ້ອງເປັນຄົນໜຶ່ງທີ່ມັກຮັກທາງດ້ານການຮຽນຮູ້ ແລະ ພັດທະນາຫາຄວາມຮູ້ໃນສິ່ງໃໝ່ໆ. ສອງ ຄົນທີ່ມີວິໄນ, ຕ້ອງມີແຜນ ແລະ ເຮັດຕາມແຜນ, ບໍ່ໃຊ້ອາລົມ. ເພາະແນ່ນອນເນາະ ການເທຣດ ຫຼື ການລົງທຶນເນີ້ຍ ເວົ້າໃນເລື່ອງຂອງໄລຍະຍາວ ແລະ ແຜນການ ວ່າເຮົາສາມາດທີ່ຈະປະຕິບັດຕາມແຜນທີ່ເຮົາວາງໄວ້ຫຼືບໍ່, ບໍ່ແມ່ນເຮົາໃຊ້ອາລົມໃນການນຳທາງ, ໃນການນຳໜ້າ. ສາມ ຄືເປັນຄົນທີ່ມີຄວາມອົດທົນ. ຄວາມສຳເລັດໃນການເທຣດບໍ່ເກີດຂຶ້ນໃນວັນດຽວ ຫຼື ໄລຍະເວລາສັ້ນ. ມັນຕ້ອງອາໄສໃນການຮຽນຮູ້ປະສົບການສະສົມກັນໄປໄລຍະຍາວ. ບໍ່ແມ່ນວ່າເຮົາເຂົ້າມາໃນມື້ນີ້ຈະສຳເລັດໃນມື້ອື່ນ. ສະນັ້ນເນາະ ໃນລະຫວ່າງທາງອາດຈະປະສົບກັບບັນຫາ ຄວາມລົ້ມເຫຼວໄດ້. ສະນັ້ນເຮົາຕ້ອງມີຄວາມອົດທົນນະ, ຄວາມສຳເລັດຈະເກີດຂຶ້ນໃນໄລຍະຍາວ. ສີ່ ຄົນທີ່ຍອມຮັບຄວາມສ່ຽງໄດ້. ແນ່ນອນ ການເທຣດມີທັງກຳໄລ ແລະ ມີທັງຂາດທຶນ. ສະນັ້ນ ເຮົາຕ້ອງຍອມຮັບຄວາມສ່ຽງໃນຈຸດນີ້ໃຫ້ໄດ້. ທຸກຄົນເຊັກເບິ່ງວ່າ ໂອເຄ ໃນສີ່ຂໍ້ນີ້ ເຮົາມີຂໍ້ໃດທີ່ຕົງບໍ່ ຫຼື ເຮົາບໍ່ມີຂໍ້ໃດ, ເຮົາກໍສາມາດທີ່ຈະໄປຮຽນຮູ້ ໄປພັດທະນາເພີ່ມເຕີມໄດ້. ແລະ ກ່ອນທີ່ຈະເທຣດຕ້ອງສຶກສາຫຍັງແດ່? ສຳລັບໃຜທີ່ເປັນມືໃໝ່ເນາະ, ບໍ່ວ່າຈະເທຣດ ຫຼື ລົງທຶນ, ເຮົາຕ້ອງໄດ້ສຶກສາຫຍັງແດ່? ໜຶ່ງເລີຍ ພື້ນຖານຂອງຕະຫຼາດ. ຢ່າງເຊັ່ນວ່າເຮົາຈະເທຣດຫຸ້ນ ຫຼື ເຮົາຈະລົງທຶນໃນຫຸ້ນ, ເຮົາຕ້ອງຮູ້ກ່ຽວກັບຕະຫຼາດຫຸ້ນ ວ່າຕະຫຼາດຫຸ້ນມັນເປັນຕະຫຼາດແບບໃດ. ຖ້າວ່າເຮົາຢາກຈະເທຣດ Forex ເນາະ, ເທຣດເກັງກຳໄລໃນ Forex, ເຮົາຕ້ອງຮູ້ວ່າ Forex ແມ່ນຕະຫຼາດແບບໃດ. ຖ້າວ່າຈະເທຣດຄຣິບໂຕ, ເຮົາຕ້ອງຮູ້ວ່າຄຣິບໂຕເປັນຕະຫຼາດແບບໃດ. ແລະ ຖ້າວ່າເຮົາຢາກຈະເທຣດຕະຫຼາດອື່ນໆ ຫຼື ລົງທຶນໃນຕົວໃດຕົວໜຶ່ງ, ເຮົາກໍຕ້ອງຮູ້ໃນຊັບສິນທີ່ເຮົາຈະລົງທຶນ, ຮູ້ພື້ນຖານຂອງມັນເສຍກ່ອນ. ອັນນີ້ຄືຂໍ້ທີໜຶ່ງ. ສອງ ຄືການວິເຄາະກຣາຟ Technical Analysis ກໍຄືບໍ່ວ່າຈະເປັນທາງດ້ານຂອງ Support Resistance ແນວຮັບ ແນວຕ້ານ, Trend ແນວໂນ້ມຂອງຕະຫຼາດ ຫຼື Candlestick ຫຼືວ່າຮູບແບບຂອງແທ່ງທຽນອີ່ຫຍັງຕ່າງໆ, ລ້ວນແລ້ວແຕ່ເຮົາຕ້ອງມີຄວາມຮູ້ພື້ນຖານພວກນີ້ຢູ່ແລ້ວເນາະ, ເປັນພື້ນຖານ ເປັນເບສິກເລີຍ ທີ່ເຮົາຈະຕ້ອງໄດ້ສຶກສາ, ຕ້ອງໄດ້ເຂົ້າໃຈ. ສາມ ການບໍລິຫານຄວາມສ່ຽງ Risk Management ເຊັ່ນວ່າ ການກຳນົດວ່າໃນໜຶ່ງໄມ້ເຮົາຈະສ່ຽງບໍ່ເກີນຈັກເປີເຊັນ. ອັນນີ້ເນາະ ອາດຖືວ່າເຮົາຕ້ອງໄດ້ມີການຈັດສັນການບໍລິຫານພອດ, ການບໍລິຫານຄວາມສ່ຽງ, ບໍລິຫານຕົ້ນທຶນຂອງເຮົານີ້ໃຫ້ມັນຊັດເຈນ, ໃຫ້ມັນແນ່ນອນເນາະວ່າ ໂອເຄ ເຮົາຍອມຮັບຄວາມສ່ຽງໄດ້ເທົ່າໃດ, ຕົ້ນທຶນຂອງເຮົາມີເທົ່າໃດ, ເຮົາບໍ່ເກີນຈັກເປີເຊັນຂອງຕົ້ນທຶນ. ອັນນີ້ທຸກຄົນກໍຕ້ອງຈັດການຄວາມສ່ຽງໃຫ້ມັນເປັນ. ສີ່ ຈິດຕະວິທະຍາໃນການເທຣດ, ການຄວບຄຸມອາລົມ, ເມື່ອເທຣດໄດ້ ໄດ້ຍ້ອນອີ່ຫຍັງ, ແລະ ເຮົາເຮັດແບບໃດ, ເຮົາເທຣດແບບໃດ, ກົນລະຍຸດແບບໃດ, ເຮົາຕ້ອງຮູ້ເມື່ອເຮົາເທຣດໄດ້ກຳໄລວ່າໄດ້ເພາະອີ່ຫຍັງ, ບໍ່ແມ່ນວ່າໄດ້ເພາະຟລຸກ, ໄດ້ເພາະການຄາດເດົາ. ອັນນີ້ເຂົາເອີ້ນວ່າບໍ່ແມ່ນໄດ້ຍ້ອນຄວາມຮູ້ຄວາມສາມາດຂອງເຮົາ, ໄດ້ຍ້ອນຄວາມໂຊກດີ ຫຼື ການຄາດເດົາເທົ່ານັ້ນ. ແລ້ວເວລາເສຍເດ ເຮົາເສຍຍ້ອນຫຍັງ? ເຮົາເທຣດແບບໃດ? ເຮົາວິເຄາະກຣາຟແບບໃດ? ກົນລະຍຸດຂອງເຮົານຳໃຊ້ ເຮົາໃຊ້ແບບໃດ? ເປັນຫຍັງມັນຈຶ່ງບໍ່ຕອບໂຈດ? ອັນນີ້ເຮົາຕ້ອງວິເຄາະ, ເຮົາຕ້ອງໄຈ້ແຍກໃຫ້ມັນໄດ້, ບໍ່ແມ່ນວ່າໄດ້ກໍໄດ້ຍ້ອນໂຊກ, ໄດ້ຍ້ອນໂຊກດີ, ເສຍກໍເສຍຍ້ອນເຮົາບໍ່ມີໂຊກ, ເສຍຍ້ອນເຮົາບໍ່ໂຊກດີ. ອັນນີ້ນີ້ຖືວ່າເທຣດໄປ ເຮົາຈະບໍ່ມີການພັດທະນາ, ບໍ່ມີການກ້າວໜ້າຫຍັງເລີຍ. ແລະ ສະຫຼຸບຄື ການເທຣດຈະສຳເລັດໄດ້ຕ້ອງມີສາມຢ່າງ. ໜຶ່ງ ຄວາມຮູ້, ສອງ ວິໄນ, ສາມ ການບໍລິຫານຄວາມສ່ຽງ. ທຸກຄົນລອງເຊັກເບິ່ງຕົວເອງເນາະວ່າ ໃນທີ່ຕຸ້ຍໄດ້ເວົ້າມານີ້ ບໍ່ວ່າຈະຄົນທີ່ເຂົ້າມາລົງທຶນ ຈະຕ້ອງມີຫຍັງແດ່ ສີ່ຢ່າງ. ສີ່ຢ່າງນີ້ທຸກຄົນຂາດຕົວໃດຕົວໜຶ່ງແດ່ ຫຼືທຸກຄົນມີຄົບແລ້ວບໍ່? ແລະ ກ່ອນເທຣດເຮົາຕ້ອງໄດ້ສຶກສາຫຍັງແດ່? ນີ້ຄືພື້ນຖານທີ່ທຸກຄົນນັ້ນຕ້ອງໄດ້ໄປສຶກສາ, ຕ້ອງໄດ້ໄປຮຽນຮູ້ ກ່ອນທີ່ຄົນນັ້ນຈະເທຣດ ຫຼືກ່ອນທີ່ຄົນນັ້ນຈະເຂົ້າມາເກັງກຳໄລໃນຕະຫຼາດຕົວໃດຕົວໜຶ່ງ. ທ້າຍນີ້ກະຕຸ້ຍກໍຂໍຝາກເນາະ ບໍ່ວ່າທຸກຄົນຈະລົງທຶນ ບໍ່ວ່າຈະລົງທຶນຫຍັງກໍແລ້ວແຕ່ ທອງຄຳ ອະສັງຫາຫຍັງກໍແລ້ວແຕ່ເນາະ ຫຼືວ່າການເທຣດກໍແລ້ວແຕ່ ລ້ວນແລ້ວແຕ່ມີຄວາມສ່ຽງຄືກັນທັງນັ້ນເນາະ. ສະນັ້ນທຸກຄົນກໍຕ້ອງໄດ້ມີການຈັດສັນການບໍລິຫານຄວາມສ່ຽງ, ຫາຄວາມຮູ້ໃຫ້ຕົວເອງຢູ່ຕະຫຼອດເວລາ ຖ້າທຸກຄົນຢາກມີກຳໄລຈາກສິ່ງທີ່ເຮົາລົງທຶນ.